ອ່ານໃຫ້ຟັງແດ່. ໃບທີ 17 ນີ້ ຖືກທີ່ສຸມຸນທາ ກຸມພັນລັກຮອບເຫີນຟ້າ ຊະຕາທ່ານເວນກຳຈຳຈາກ ທຸກຍາກລຳບາກລ້ຳ ເມື່ອໜ້າຫາກຊິຫາຍ. ໂອ້ ຖືກເນາະ ຖືກໄດ໋ນີ້ ຖືກໄດ໋ທຸກຄົນເນາະ. ຄືນີ້ເນາະ ອ່ານນີ້ເນາະ ຄືໃບທີ 17 ນີ້ ຖືກທີ່ສຸມຸນທາ ກຸມພາລັກຮອບເຫີນ ເຫາະເຫີນຟ້າ ກໍຄືຖືກ ເພາະວ່າຈະໄດ້ຂຶ້ນເຄື່ອງມື້ນີ້ເນາະທຸກຄົນ. ຊະຕາທ່ານເວນກຳຈຳຈາກເນາະ ຈະໄດ້ຈາກຄອບຄົວໄກເນາະທຸກຄົນ. ໂດຍນີ້ເນາະ ທຸກຍາກລຳບາກລ້ຳ ເພາະວ່າໄປເຮັດວຽກເດ້ທຸກຄົນເນາະ ເມື່ອໜ້າຫາກຊິຫາຍເນາະທຸກຄົນ. ໂອ້ ຖືວ່າຄິວໄດ້ເນາະທຸກຄົນເນາະ ຖືວ່າແມ່ນເນາະ. ນີ້ນ້ອງນ້ອຍ ອັນຖືກໃບທີເທົ່າໃດ? ທີໜຶ່ງ. ໃບທີໜຶ່ງ. ໂອ້ ດີເດ້ນີ້. ອ່ານໃຫ້ຟັງແດ່. ແນ່ນອນທ່ານເອີຍ. ໂດຍ ເອົາຄືນ ເອົາໄວ້ຄືນ. ອັນນັ້ນເປັນຊາຍແທ້. ໂດຍ ເອົາໄວ້ຄືນ ເລກ 18 ໂດຍລູກ ໄປ. ເຮໂລ ສະບາຍດີ ສະຫວັດດີຄ່ະ. ມື້ນີ້ມາພົບກັບນ້ອງອານາ. ມື້ນີ້ອານາຈະມາພາທຸກຄົນມາໄຫວ້ພະຢູ່ທີ່ວັດໜອງຄຳແສງ. ໂດຍ ເກັ່ງຫຼາຍລູກ. ທຸກຄົນເນາະ ມື້ນີ້ເນາະ ນ້ອງອັນນາ ແລະ ສາວວອນເນາະ ກໍຈະພາທຸກຄົນມາທຳບຸນເນາະທຸກຄົນເນາະ. ມື້ນີ້ນ້ອງອັນນາກັບສາວວອນມາທຳບຸນທີ່ວັດໜອງຄຳແສນເນາະ ທີ່ນະຄອນຫຼວງວຽງຈັນເນາະ ສປປ ລາວ ທຸກຄົນ. ນີ້ເນາະ ດຽວສາວວອນຈະພາທຸກຄົນມາເບິ່ງນຳກັນວ່າຈະມີບັນຍາກາດແນວໃດເນາະທຸກຄົນ. ໄປກັນເລີຍ Let's go. ນີ້ເນາະທຸກຄົນ ວັດໜອງຄຳແສນເນາະທຸກຄົນ. ສາວວອນຈະພາທຸກຄົນມາເບິ່ງ ນີ້ເນາະ ສວຍງາມທຸກຄົນ ສວຍງົດງາມແຮງ. ໂອ້ໂຫ ນີ້ເນາະ ວ້າວ ງົດງາມ. ມື້ນີ້ເນາະ ສາວວອນກໍໄດ້ມາກັບນ້ອງອັນນາ ແລ້ວກໍຄອບຄົວເນາະທຸກຄົນ ມາທຳບຸນກັນທຸກຄົນເນາະ. ນີ້ເນາະ ໄປ ດຽວສາວວອນຈະພາທຸກຄົນເຂົ້າໄປທາງດ້ານໃນເນາະ ວ່າຈະມີບັນຍາກາດແນວໃດເນາະທຸກຄົນເນາະ. ໄປ ນຳສາວວອນມາເລີຍ. ບັນຍາກາດຕອນນີ້ກໍຖືວ່າຮ້ອນເນາະທຸກຄົນເນາະ ຮ້ອນຫຼາຍ. ຕອນນີ້ສາວວອນມານີ້ກໍປະມານທ່ຽງເນາະທຸກຄົນ. ນີ້ເນາະ ກໍຈະມີບ່ອນປ່ອຍປາ ບ່ອນທີ່ເພິ່ນໃຫ້ອາຫານປາເນາະທຸກຄົນ ທາງໂຊນດ້ານນັ້ນເນາະ. ນີ້ເນາະທຸກຄົນ ມາໂຊນດ້ານນີ້ເນາະ ກໍຈະມີພະໃຫຍ່ເນາະ ມີພະໃຫຍ່ທີ່ໃຫ້ປະຊາຊົນເນາະ ມາກາບໄຫວ້ເນາະທຸກຄົນເນາະ. ແຕ່ກ່ອນຈະກາບພະໃຫຍ່ເນາະ ກໍເພິ່ນຈະມີໂຊນແບບໃຫ້ບູຊາດອກໄມ້ທູບທຽນເນາະ ຢູ່ທາງໂຊນດ້ານນອກ. ດຽວສາວວອນຈະພາທຸກຄົນໄປເບິ່ງເນາະ. ນີ້ເນາະ ນີ້ເນາະ ນີ້ຄືພະໃຫຍ່ ໃຜມາຮອດແລ້ວກໍຕ້ອງມາກາບພະໃຫຍ່ນີ້ກ່ອນເນາະທຸກຄົນ. ສາທຸ ສາທຸ. ນີ້ເນາະ ຕອນນີ້ນ້ອງອານາກໍເຂົ້າໄປນົບແລ້ວເນາະທຸກຄົນ ໄປກາບເນາະທຸກຄົນເນາະ. ນີ້ເນາະທຸກຄົນ ເພິ່ນກໍຈະກາບກັນຢູ່ນີ້ ແລ້ວກໍມີມັດແຂນນຳເນາະທຸກຄົນເນາະ. ນີ້ເນາະທຸກຄົນ ແລ້ວເພິ່ນກໍຈະມີແບບ ເພິ່ນຮ້ອງຫຍັງ ອັນນີ້ເນາະທຸກຄົນ ແບບບູຊາເນາະທຸກຄົນເນາະ ອັນນີ້ເນາະທຸກຄົນເນາະ. ດຽວ ຽວສາວອນຈະພາທຸກຄົນໄປເບິ່ງ ນີ້ເນາະ ສາວເສື້ອລາຍທຸກຄົນ ສາວເສື້ອລາຍກໍມາໄຫວ້ພະເນາະທຸກຄົນເນາະ. ນີ້ເນາະ ດຽວສາວອນຈະພາທຸກຄົນມາເບິ່ງໂຊນດ້ານທີ່ວ່າເພິ່ນບູຊາເອົາດອກໄມ້ທູບທຽນເພື່ອມາກາບໄຫວ້ເນາະ. ເມື່ອກ່ອນເນາະທຸກຄົນ ເພິ່ນຈະເອົາແບບດອກໄມ້ທູບທຽນບູຊາ ເພິ່ນຈະຢູ່ໂຊນນີ້ເນາະທຸກຄົນ ແຕ່ ນະຕອນນີ້ເນາະ ເພິ່ນໄດ້ຍ້າຍອອກໄປໂຊນທາງດ້ານນອກແລ້ວທຸກຄົນ. ນີ້ເນາະ ທາງດ້ານນອກກໍຈະ ນີ້ເນາະ ຢູ່ທາງດ້ານນອກແຄມທາງເລີຍທຸກຄົນ. ແລ້ວກໍມີຫ້ອງນ້ຳເນາະທຸກຄົນເນາະ ຫ້ອງນ້ຳແບບກວ້າງຂວາງເລີຍທຸກຄົນ ໃຫ້ແບບປະຊາຊົນໄດ້ໃຊ້ເນາະທຸກຄົນ ເຂົ້າຟຣີເດີເນາະ. ນີ້ຫ້ອງນ້ຳຊາຍ ຫ້ອງນ້ຳຍິງເນາະ. ນີ້ເນາະ ທາງໂຊນດ້ານນອກກໍຈະມີດອກໄມ້ທູບທຽນບູຊາແບບນີ້ເນາະທຸກຄົນ ຫຼາຍເລີຍເນາະທຸກຄົນເນາະ ສວຍງາມເນາະທຸກຄົນ. ປ່ອຍປານຳເດີທຸກຄົນເນາະ ມີປ່ອຍປານຳ. ໂອ້ ຖືວ່າຫຼາຍເລີຍເນາະທຸກຄົນເນາະ. ນີ້ເລີຍ ໄປ ດຽວເຮົາຈະເຂົ້າໄປທາງດ້ານໃນກັນເນາະທຸກຄົນ. ທາງໂຊນດ້ານນີ້ກໍຈະແບບວ່າຈອດລົດເນາະທຸກຄົນເນາະ ຖືວ່າກວ້າງຂວາງ ທາງພື້ນທີ່ນີ້ກໍຖືວ່າກວ້າງຂວາງເນາະທຸກຄົນ. ສາທຸ ສາທຸ. ພໍ່ອອກ ສີສົມມວນ ສຸຂະວົງ ມາຈາກບ້ານໄທຫຼວງ ເມືອງໄຊ ຈຸດນີ້ເນາະ ກໍຈະເປັນຈຸດທີ່ວ່າໃຫ້ເພິ່ນໄດ້ນັ່ງຢູ່ໃນນີ້ເນາະ ນັ່ງລໍຖ້າ ຫຼືວ່ານັ່ງພັກຜ່ອນກໍໄດ້ເນາະທຸກຄົນ. ຫຼັງຈາກທີ່ບູຊາພະໃຫຍ່ເນາະ ອົງພະໃຫຍ່ແລ້ວເນາະທຸກຄົນ ກໍຈະມາບູຊາ ມາໄຫວ້ ມາກາບໄຫວ້ພະຍານາກເນາະ ຢູ່ທາງໂຊນດ້ານນັ້ນ. ນີ້ເນາະ ອັນນີ້ນ້ອງອັນນາກໍຈະຈຸດທູບເນາະ ອະທິຖານເນາະ ນີ້ເນາະ ສາທຸເດີເນາະ. ໂອເຄເນາະ ນ້ອງອັນນາກໍຈະໄປອະທິຖານເນາະທຸກຄົນ. ໄປ ຍ່າງໄປ ໄປປັກທູບຢູ່ທາງດ້ານ ໄປ ຍ່າງໄປ. ອັນນາ ສາທຸ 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 ສາທຸ. ຂໍໃຫ້ ຂໍໃຫ້ອັນນາ ລວຍ ລວຍ ລອດປອດໄພ ມີໄຊຊະນະ ແລະ ສຳເລັດທຸກດ້ານ ທັງການງານ ທັງການງານ ແລະ ການເງິນ ສຸຂະພາບ ສຸຂະພາບແຂງແຮງ. ສາທຸ. ນ້ອງອັນນາໄດ້ອະທິຖານເນາະ ແລ້ວກໍປັກທູບລົງໄປເນາະທຸກຄົນ. ຂໍໃຫ້ຄຳອະທິຖານເປັນຈິງເດີເນາະ. ແລະນີ້ກໍຄືຄອບຄົວຂອງສາວອນເນາະ ທີ່ມາທ່ຽວມາທຳບຸນນຳກັນເນາະທຸກຄົນ. ນີ້ເລີຍເດີ ສາວເສື້ອລາຍທຸກຄົນເນາະ. ມື້ນີ້ກໍໃສ່ເສື້ອລາຍອີກ ເພິ່ນໜ້າຈະມັກເສື້ອລາຍຫຼາຍເນາະທຸກຄົນ. ໄປ ວັນນີ້ເຮົາຈະໄປທາງໂຊນດ້ານນັ້ນ ພະຍານາກ ຈະໄປກາບພະຍານາກ. ໄປ ຍ່າງນຳໜ້າຮ້ານໄປ. ໄປ ທຸກຄົນມາທາງນີ້ເດີ. ນີ້ເນາະ ສາວນ້ອຍເນາະ ສາວນ້ອຍເນາະ ນ້ອງນ້ອຍຂອງເຮົາເນາະ ສາວເສື້ອລາຍທຸກຄົນ. ທັກທາຍສະບາຍດີ FC ແດ່. ສະບາຍດີ. ນ້ອງໜ້າຮັກແຮງທຸກຄົນ. ມື້ນີ້ໄດ້ມາທຳບຸນເນາະ. ອັນນີ້ເປັນຄັ້ງແລກທີ່ໄດ້ມາວັດນີ້ແມ່ນບໍ່? ຄັ້ງທີສອງ. ຄັ້ງທີສອງແລ້ວ. ໂອ້ ໂດຍ ເພິ່ນມັກທຳບຸນເນາະ. ນີ້ຄືຄັ້ງທີສອງຂອງເພິ່ນທີ່ໄດ້ມາທຳບຸນໃນວັດນີ້ເນາະທຸກຄົນ. ສາທຸເນາະ. ນີ້ແຫຼະເນາະ ຄົນງາມກໍຕ້ອງແບບວ່າທຳບຸນ. ໄປ ເຮົາໄປທາງນັ້ນ ໄປຈາກທາງໂຊນດ້ານນັ້ນ. ໄປ ທຸກຄົນ. ໂຫ ສວຍງົດງາມທຸກຄົນ. ວ້າວ ທຸກຄົນ ໃຜທີ່ໄດ້ມາວັດນີ້ເນາະ ກໍຕ້ອງມາກາບເນາະ. ນີ້ຄືພະຍານາຄະລາດເນາະທຸກຄົນເນາະ. ແລ້ວກໍຕ້ອງແບບຍ່າງ ກາບແລ້ວເຮົາຈະຍ່າງລອດນີ້ເນາະທຸກຄົນ. ເພິ່ນຮ້ອງຫຍັງເນາະ? ເພິ່ນຍ່າງລອດນີ້ເນາະທຸກຄົນເນາະ. ໂຫ ສາທຸ ສວຍງົດງາມອີ່ຫຼີທຸກຄົນ. ນີ້ເນາະ ເພິ່ນຈະແບບມາຍ່າງລອດນີ້ເນາະທຸກຄົນເນາະ ເພື່ອຄວາມເປັນສິລິມົງຄົນເນາະທຸກຄົນ ເປັນຄວາມເຊື່ອເດີເນາະ. ສາທຸເນາະ. ນີ້ເນາະ ອັນນີ້ນ້ອງອານາເນາະ. ນົບ ອານານົບແດ່ລູກ. ສາທຸ ໂດຍ ຍ່າງລອດ. ໂອເຄ ນີ້ເນາະ ນ້ອງອານາກະ ນີ້ເນາະ ຍ່າງລອດພະຍານາກໄປເນາະ. ເພິ່ນກະໄດ້ເອົາເງິນຮູບພະຍານາກໄປເລີຍເນາະທຸກຄົນ. ນີ້ເນາະ ພ້ອມສ້າງ ພ້ອມຖວາຍນ້ຳດື່ມສາມແຜກ ມາຈາກວັດໂປ່ງ ເມືອງໄຊເສດຖາ. ນີ້ເນາະ ຍ່າງໄປເນາະ ເພິ່ນກະເອົາເງິນຮູບໄປເລີຍນີ້ເນາະ. ສາທຸເນາະ ໃຫ້ເປັນສິລິມົງຄົນເດີ ຮັກສົມຮັກສານ້ອງອານາເດີເນາະ ໃຫ້ມີຄວາມສຸກ ຄວາມຈະເລີນ ອາຍຸໝັ້ນຍືນເດີ ຫາຍພະຍາດໂລຄາເນາະທຸກຄົນ. ຍ່າງໄດ້ແລ້ວ ຂອບໃຈເດີເນາະ. ອັນນີ້ກໍຄືເພິ່ນມາສ້າງຖ່າຍຮູບເນາະທຸກຄົນ ຖ່າຍຮູບປະຈຳຢູ່ນີ້. ໃຜທີ່ວ່າມາທຳບຸນເນາະ ມາ ນະ ທີ່ນີ້ເນາະ ກໍມາຖ່າຍຮູບນຳເພິ່ນໄດ້ເນາະ. ເພິ່ນກໍຈະປິ່ນໃຫ້ເລີຍນະທັນທີທຸກຄົນ ສະດວກສະບາຍເນາະ ມີບໍລິການແບບວ່າທັນໃຈທຸກຄົນເນາະ. ກໍຖືວ່າມີຫຼາຍຄົນເນາະ ທີ່ເພິ່ນມາຖ່າຍຮູບປະຈຳຢູ່ນີ້ເນາະ ໃຫ້ນັກທ່ອງທ່ຽວ ຫຼືວ່ານັກທຳບຸນເນາະ. ນີ້ເລີຍ ອັນນີ້ຄືສ່ຽງຊີເນາະທຸກຄົນເນາະ. ອັນນີ້ສ່ຽງຊີເນາະທຸກຄົນ. ນີ້ເນາະທຸກຄົນ ປະຊາຊົນກໍແບບວ່າມາທຳບຸນເນາະທຸກຄົນເນາະ. ພັນລັກ ຫອກເຫີນໂຫນຟ້າ. ໂອ້ ຊິໄດ້ຫອກເຫີນໂຫນຟ້າແທ້ລະ ຊາຕາທາດເວນກຳຈຳຈາກ. ອັນນີ້ນ້ອງຊາຍເນາະ ເພິ່ນກໍໄດ້ສ່ຽງຊີ ໄດ້ມາແລ້ວເນາະທຸກຄົນ. ໄດ້ໃບທີເທົ່າໃດ? ໄດ້ໃບທີ 17 ເນາະ. ນ້ອງຊາຍຈະເດີນທາງໄປເກົາຫຼີເນາະ ມື້ນີ້ຈະຂຶ້ນຍົນມື້ນີ້ເນາະທຸກຄົນ. ເພິ່ນກໍເລີຍມາທຳບຸນ ແລ້ວກໍມາສ່ຽງຊີເນາະ. ຢາກຮູ້ວ່າສ່ຽງຊີຖືກໃບທີເທົ່າໃດ ແລ້ວມີເນື້ອຫາຄວາມວ່າຈັ່ງໃດ ດຽວໃຫ້ນ້ອງເພິ່ນອ່ານໃຫ້ຟັງເນາະທຸກຄົນ ວ່າຈະຄິວບໍ່ ເພາະວ່າເພິ່ນກຳລັງຈະເດີນທາງໄປເກົາຫຼີ ໄປທຳງານເນາະທຸກຄົນເນາະ. ຈະໄດ້ຫ່າງໄກຄອບຄົວປະມານ 5 ເດືອນເນາະທຸກຄົນ. ອ່ານໃຫ້ຟັງແດ່. ໃບທີ 17 ນີ້ ຖືກທີ່ສຸມຸນທາ ກຸມພັນລັກ ຫອບເຫີນຟ້າ ຊາຕາທ່ານເວນກຳຈຳຈາກ ທຸກຍາກລຳບາກລ້ຳ ເມື່ອໜ້າຫາກຊິຫາຍ ອັນໜຶ່ງສູ່ທ່ານນັ້ນ ໃກ້ຕໍ່ຄວາມຈິງແລ້ວດາຍ ບຸດໃນຄັນວ່າຍິງງາມແຍ້ມ ຖາມເຖິງເຊື້ອພົງພັນ ຊິໄກຫ່າງກັນແລ້ວ ທາງພີ່ນ້ອງ ທາງເພິ່ງນັ້ນ ພໍດ່າງດັ່ງເດີມ. ໂຫ ຖືກເນາະ ຖືກໄດ໋ນີ້ ຖືກໄດ໋ທຸກຄົນເນາະ. ຄືນີ້ເນາະ ອ່ານນີ້ເນາະ ຄືໃບທີ 17 ນີ້ ຖືກທີ່ສຸມົນທາ ກຸມພາລັກ ເຫາະເຫີນຟ້າ ກໍຄືຖືກ ເພາະວ່າຈະໄດ້ຂຶ້ນເຄື່ອງມື້ນີ້ເນາະທຸກຄົນ. ຊາຕາທ່ານເວນກຳຈຳຈາກເນາະ ຈະໄດ້ຈາກຄອບຄົວໄກເນາະທຸກຄົນ. ໂດຍນີ້ເນາະ ທຸກຍາກລຳບາກລ້ຳ ເພາະວ່າໄປເຮັດວຽກເດ້ທຸກຄົນເນາະ ເມືອໜ້າຮັກຊິຫາຍເນາະທຸກຄົນ. ໂອ້ ຖືວ່າຄິວໄດ້ເນາະທຸກຄົນເນາະ ຖືວ່າແມ່ນເນາະ. ນີ້ນ້ອງນ້ອຍ ອັນຖືກໃບທີເທົ່າໃດ? ທີໜຶ່ງ. ໃບທີໜຶ່ງ. ໂອ້ ດີເດ້ນີ້. ອ່ານໃຫ້ຟັງແດ່. ໃບທີໜຶ່ງ ໃຜສ່ຽງໄດ້ໃບທີໜຶ່ງມາມື ຖືກບ່ອນຜຸດສະດີນາງຮັບເອົາຮອນແກ້ວ ຈຳຈອມໃຫ້ອິນທາເທວະລາດ ຫວຍບອກໃຫ້ດີແທ້ສູ່ອັນ. ໂອ້ ທຸກສິ່ງພ້ອມບໍ່ເຂີນຂາດບາງບົດ. ເງິນຄຳຫຼາຍກາຍກອງມາເຕົ້າ ປີນີ້ຊະຕາເຈົ້າ ອຸດຕະມັງ ແວ່ນປະເສີດ ເຖິງຊິເກີດເດືອດຮ້ອນມີຜູ້ຊວນຊ່ວຍຊູ ຖາມເພິ່ງບຸດໃນທ້ອງ ດີລ້ຳເລີດຄົນແທ້ດາຍ. ອ້າວ ຖືວ່າດີເນາະ ໃບທີໜຶ່ງນີ້ຖືວ່າດີ. ຂໍໃຫ້ໂຊກດີເນາະທຸກຄົນ. ຂອງແມ່ຂອງສາວອນກະຖືກໃບທີ 13 ຖືວ່າດີ ງາມດີພິເສດ. ແຫຼະທຸກຄົນ ແຕ່ວ່າສາວວອນບໍ່ໄດ້ສ່ຽງເນາະທຸກຄົນເນາະ ເພາະວ່າ ອັນນີ້ຄື ອັນນີ້ນ້ອງອານາກໍໄດ້ສ່ຽງຊີນຳເນາະທຸກຄົນເນາະ. ຈັບເອົາອັນໜຶ່ງລູກ. ເລກທີເທົ່າໃດ? ໃບ 18 ມາ ອານາອ່ານໃຫ້ຟັງແດ່ວ່າ ໃບ 18 ນີ້ ສີ່ທາດບັນພະຊາ ທ່ານໄດ້ໄລ່ພິມພາ ໃຫ້ຢູ່ໂຮງເປັນຫ້າງ ຊາຕາທ່ານແພງຂວັນຊິເຫັນຫ່າງ ເຫີນຫ່າງ ທາງພີ່ນ້ອງກໍແຫບຫ່າງຫ່າງກັນ ອັນທີ່ໂຊກລາບນັ້ນ ຫຼົບຫຼີກຫາຍໜີ ເຊິ່ງຂັນຕິທຳກຸສົນ ຈຶ່ງຊິທົນທານໄດ້ ການຮຽນນັ້ນບັງພໍໃຄໄດ້ ຖາມລູກນ້ອຍຊາຍແທ້ແນ່ນອນທ່ານເອີຍ. ໂດຍ ເອົາຄືນ ເອົາໄວ້ຄືນ ອັນນັ້ນ ເປັນຊາຍແທ້. ໂດຍ ເອົາໄວ້ຄືນ ເລກ 18 ໂດຍລູກ ໄປ. ງົດງາມທຸກຄົນ ນີ້ເນາະ. ນີ້ກໍຈະເປັນຈຸດຖ່າຍຮູບອີກຈຸດໜຶ່ງເນາະ. ເນາະ ອັນນີ້ຄືບ່ອນໃຫ້ອາຫານປາເນາະທຸກຄົນ ນີ້ເນາະ ກໍຈະມີຄົນມາໃຫ້ອາຫານປາຢູ່ ນະ ຈຸດນີ້ເນາະທຸກຄົນ. ປ່ອຍປາ ຫຼືວ່າໃຫ້ອາຫານປາເນາະ. ນີ້ເນາະ ຄືຈຸດນີ້ເນາະ ຈະເປັນຈຸດທີ່ແຈກນ້ຳເນາະທຸກຄົນ ນ້ຳດື່ມຟຣີເນາະທຸກຄົນເນາະ. ນີ້ເນາະ ແຈກນ້ຳຟຣີເດີທຸກຄົນ ນ້ຳແຊ່ເຢັນຢ່າງດີເລີຍທຸກຄົນ. ໂອ້ໂຫ ນີ້ເນາະ ສາທຸເນາະທຸກຄົນເນາະ. ນີ້ເນາະ ນີ້ເພິ່ນແຈກຟຣີ ໃຜທີ່ວ່າມາກໍມາແວະເອົານ້ຳໄປກິນໄດ້ເນາະທຸກຄົນເນາະ. ເນາະ ມາຮອດນີ້ເນາະ ສາວວອນກໍຈະໄດ້ຈົບຄລິບແຕ່ພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວວອນແດ່ເດີເນາະ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ກໍສາມາດກົດປຸ່ມຊຸບເປີແຕງໄດ້ເນາະ. ທີ່ສຳຄັນຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະ. ບາຍບາຍ.